ະບາຍດີເນາະ. ກະຕອນນີ້ຢູ່ທີ່ EP ເທົ່າໃດບໍ່ຮູ້ແລ້ວ, ຮູ້ແຕ່ວ່າເປັນ Special EP ສຳລັບມື້ນີ້ເນາະ. ກະຄືມື້ນີ້ນົກຈະໄດ້ໄປຟ້ອນຢູ່ວັດອົງຕື້ ເປັນພິທີເປີດງານຂອງຊ່ວງເຮືອຫຍັງຈັກຢ່າງລະເນາະ. ກະນີ້ກະຄືໂຊເຟີລົດປະຈຳກາຍ ປະຈຳໃຈ. ສະບາຍດີ. ກະຕອນນີ້ກຳລັງເດີນທາງໄປທີ່ວັດອົງຕື້ເນາະ ເພາະວ່ານັດກັນປະມານ 3 ໂມງເນາະ ເພື່ອຈະໄປລວມໂຕກັນກັບບັນດາສາວໆຕ່າງໆກັນລະກັນເນາະ. ສຳລັບຕອນນີ້ກະຈະເປັນຄລິບ Special ທີ່ແບບວ່າມາເບິ່ງ ຕອນນັ້ນກະເບິ່ງຄລິບທີ່ນົກເປັນພິທີກອນແລ້ວເນາະ. ຜູ້ໃດທີ່ວ່າຍັງບໍ່ໄດ້ເບິ່ງສາມາດໄປເບິ່ງຄືນໄດ້. ແລະກະຄລິບນີ້ກະຈະເປັນຄລິບທີ່ນົກໄປຟ້ອນ ເຊິ່ງບັ້ງໄຟບໍ່ແມ່ນ. ດຽວໄປເຈີກັນຢູ່ວັດຕໍ່. ບາຍບາຍ. ຢູ່ໃນວັດແລ້ວເນາະ ກຽມໂຕອອກໄປຟ້ອນໄປຫຍັງ. ຊື່ບົດຟ້ອນເປັນຫຍັງ? ຊື່ບົດຟ້ອນ Yes. ບົດທີໜຶ່ງຫັ້ນລະແມ່ນຊາວລາວມ່ວນຊື່ນ ຊາວລາວມ່ວນຊື່ນ. ບົດທີສອງລະແມ່ນບົດຟ້ອນອວຍພອນ ບົດຟ້ອນອວຍພອນເນາະ. ບໍ່ມີນົກເນາະ. ບົດຊາວລາວມ່ວນຊື່ນມີນົກ. ໂອເຄເນາະ. ບົດອວຍພອນເຮົາຈະບໍ່ຖ່າຍ. ເອົ້າ ບໍ່ແຫຼະ ກະຕ້ອງຖ່າຍໄປເນາະ. ໂອເຄ ໄດ້ລະ. ສຳລັບຕອນນີ້ກະຄື ອັນນີ້ບີບີ ແອນບີບີເນາະ ເປັນຄົນທີ່ມາອອກແບບທ່າຟ້ອນເນາະ ກະແບບນີ້ເນາະ ກະຄືເພິ່ນເປັນເຈົ້າແມ່ທີມກັນລະກັນນະ ສຳລັບອັນນີ້ເນາະ. ກະຝາກເຟສບຸກ ຝາກເຟສບຸກ ເຟສບຸກຂໍຝາກເດີ ບີບີ ກັນລະຍາ ບີບີ ກັນລະຍາ B double E B double E ແລ້ວກະຍະວ່າງ ແລ້ວກະ KANLAYA ຝາກແດ່ ຕິດຕາມແດ່. ໂອເຄ ຝາກຊ່ອງແດ່ເດີ ນົກພອນມາລີ Channel ເຂົ້າໄປເບິ່ງໂລດ. ໂອເຄ ຄົນ Subscribe ອີກຊ່ອງໜຶ່ງ 50 ອີກຊ່ອງໜຶ່ງ 100 ໜຶ່ງ. ດຽວໆ Subscribe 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 ເມື່ອກີ້ໄດ້ຍິນວ່າ Subscribe Subscribe ອໍ ຫຼື Subscribe ອໍ ອັນ Original ມາແລ້ວ. Yeah, original. It's my channel. Yes, channel is, it's been a quick, quick, quick. At the best, no need. Yes, oh, yeah, yeah. Okay. Thank you. ປາກກິນຫົວເລີຍຢູ່ວັດ. ຕອນນີ້ສຳພາດເນາະ ຕາກ້ອງມີເດີນມາແລ້ວ. Yes, sir. ດຽວຈັນຈະມາອີກຮອບໜຶ່ງແມ່ນ ດຽວໄປເບິ່ງຕອນພວກນົກຟ້ອນເລີຍເດີ. ດຽວຈະມາຫາໂຊກັນອີກ ເປັນເພື່ອນກ່ອນເນາະ. ແລ້ວເຮົາກະຈະຊິມີການຟ້ອນຂອງແຕ່ລະທີມເນາະ ແລະທີມເຮົາເປັນທີມທີ່ປິດທ້າຍງານໃນມື້ນີ້ເນາະ ຄືເປັນທີມທີ 7 ແລ້ວກະທີມທີ 8. ແມ່ນ ເປັນລາຍການສອງລາຍການສຸດທ້າຍເລີຍ ແລ້ວກະຝາກຕິດຕາມເນາະ. ຄົນອື່ນໄດ້ເພິ່ນຈຶ່ງມາສຸດທ້າຍ. ແມ່ນ ເອົ້າ ບໍ່ແມ່ນເຂົາເຈົ້າບໍ່ໄດ້ເອົາເຂົ້າໃນລາຍຊື່ເຫາະ? ບໍ່ ຄົນອື່ນ ຄົນອື່ນ ຄົນອື່ນ. ໂອເຄ ຈັກໜ້ອຍໄປເບິ່ງຕອນເຮົາແບ່ງທຽນກັບຕອນນົກກັບບີບີພ້ອມກັນ. ບາຍບາຍ ບາຍບາຍ. ຕອນນີ້ເຮົາຢູ່ໃນສິມແມ່ນບໍ່ເອີ້ຍ? ອັນນີ້ກະຄືເອື້ອຍມິ້ນເນາະ ກະຄືຄົນທີ່ແບບວ່າເປັນຫົວໜ້າໂມເດລລິງເນຍ ເປັນຜູ້ຝຶກ ເປັນຜູ້ຝຶກນະ. ສຳລັບຕອນນີ້ເຮົາສອງຄົນຢູ່ໃນສິມແມ່ນບໍ່? ແລ້ວກຽມຈະມາ ເຂົາຈະເອີ້ນວ່າຈັ່ງໃດ ກຽມມາໄຫວ້ພະເນາະ ເພື່ອທີ່ຈະເຂົ້າພິທີເປີດງານບຸນນະມັດສະການ ເອີຍ ນະມັດສະການ ນະມັດສະການພະທາດຫຼວງ ບໍ່ແມ່ນລະ. ບຸນອອກພັນສາເນາະ ວັດອົງຕື້ ມາຫຼືຍັງ ມາຫຼືຍັງ ໃກ້ແລ້ວເດີ ກຳລັງເຖິງ. ໂອເຄ ຕອນນີ້ນົກກະຢູ່ຂ້າງໃນກັບເອື້ອຍມິ້ນແລ້ວເນາະ ຈັກໜ້ອຍກະຊິໄດ້ອອກໄປວຽນທຽນເນາະ ອອກໄປວຽນທຽນແລ້ວກະຕຽມ ເປີດພິທີໄປ ເພື່ອໃຫ້ມວນຊົນໄດ້ມາຖ່າຍຮູບ ແລ້ວກະຈັກໜ້ອຍເຮົາກະອອກໄປຟ້ອນກັນແມ່ນບໍ່? ແມ່ນ ຈັກໜ້ອຍອອກໄປຟ້ອນກັນ. ຝາກຕິດຕາມ ຢ່າປາກ ບອກ ບອກ ໂອເຄ ດຽວຈັກໜ້ອຍໄປເຈີກັນຢູ່ຂ້າງນອກເດີ. ຕອນນີ້ກໍຄືພວກເຮົາວຽນທຽນແລ້ວໆເນາະ ແລະກະວຽນທຽນແລ້ວໆກໍຈະເປັນຊ່ວງຂອງທີ່ແບບຖ່າຍຮູບຫຼາຍໆຄົນເລີຍ ແລະກະຢູ່ນີ້ຈະມີຕາກ້ອງມາຫຼາຍໆຄົນເລີຍ ຫຼືວ່າຫຼາຍໆປະເທດເນາະ ແລະກະຕອນນີ້ກໍຄືຊ່ວງເວລາຖ່າຍຮູບຫຼາຍໆເນາະ ທີ່ວ່າບັນດາສາວໆເນາະ ເພິ່ນໄດ້ມາຮວມໂຕກັນ ແລ້ວກໍມາຖ່າຍຮູບເນາະ ເຊິ່ງເປັນການວຽນທຽນແລ້ວໆ. ອັນນີ້ເປັນເທດສະການຂອງວັດອົງຕື້ເນາະ ທີ່ວ່າເພິ່ນເຮັດທຸກໆປີເນາະ. ຮັລໂຫຼ ຮັລໂຫຼ. ຫຼືວ່າປີໜ້າຜູ້ໃດທີ່ວ່າມີໂອກາດເນາະ ລອງມາເບິ່ງທີ່ຢູ່ວັດອົງຕື້ຂອງພວກເຮົາເນາະ ເພາະວ່າວັດເພິ່ນມີທຸກປີເລີຍ ເທດສະການຂອງບຸນຊ່ວງເຮືອຂອງພວກເຮົາເນາະ. ຜູ້ໃດຢາກໃສ່ຊຸດງາມໆມາກໍໄດ້ເນາະ ຢູ່ນີ້ມີບໍລິການໃຫ້ເຊົ່າຊຸດເນາະ ຊຸດໜຶ່ງ 40,000 ກີບ ແລ້ວກໍແຕ່ງໜ້າຕ່າງຫາກອີກ ຫຼືວ່າໃຜມີຊຸດງາມໆມາແລ້ວເນາະ ສາມາດເອົາມາຖ່າຍຮູບເລີຍ ມາຖ່າຍຮູບງາມໆຢູ່ນີ້ໄດ້ເນາະ ຕາມແສງທຽນເນາະ. ຜູ້ໃດທີ່ວ່າບໍ່ທັນມາປີນີ້ເນາະ ບໍ່ເປັນຫຍັງ ເພາະວ່າເພິ່ນມີ 12 ກັບ 13 ເນາະ ມື້ນີ້ເປັນມື້ສຸດທ້າຍແລ້ວເນາະ. ຫຼືວ່າຜູ້ໃດສົນໃຈສາມາດມາໄດ້ໃນປີໜ້າເດີ ຢ່າລືມເດີ ບຸນຊ່ວງເຮືອທີ່ວັດອົງຕື້ຂອງເຮົາ. ຂໍສຽງຕົບມືໃຫ້ຄະນະນາງສາວອາພອນລາວເຮົາແດ່ເຈົ້າ. ຂໍສຽງຕົບມືດັງໆໃຫ້ຄະນະນາງສາວອາພອນລາວເຮົາແດ່ເຈົ້າ. ຖືວ່າເປັນບົດປິດທ້າຍທີ່ອ່ອນຊ້ອຍ ແລະ ງົດງາມຫຼາຍ. ສະຫຼຸບມື້ນີ້ສັ້ນໆກໍຄື enjoy ວິນົກ ກໍຄືມື້ນີ້ເຮົາມາບຸນອອກພັນສາກັນຢູ່ທີ່ວັດອົງຕື້ເນາະ ກໍໄດ້ມາວຽນທຽນ ໄດ້ມາສວດມົນໄຫວ້ພະ ແລະກໍໄດ້ມາຟ້ອນເນາະ. ບົດຟ້ອນກໍຄື ບົດຟ້ອນແມ່ນຫຍັງວະ? ບົດຟ້ອນເນາະ ຊື່ວ່າບົດຟ້ອນສາວລາວມ່ວນຊື່ນ ເຊິ່ງນົກເອງໄດ້ມາຈອຍກັບທີມສາວອາພອນລາວເນາະ ທັງໝົດ 10 ຄົນນັ້ນເອງເນາະ ນຳທີມໂດຍເອື້ອຍມິ້ນກັນແລະກັນເນາະ. ສຳລັບທ້າຍຄລິບນີ້ ນົກຢາກຝາກໃຫ້ທຸກຄົນເນາະ ກໍຄືມື້ອອກພັນສາແລ້ວເນາະ ຂໍໃຫ້ຂັບລົດລະມັດລະວັງກັນແລະກັນເນາະ ດື່ມບໍ່ຂັບກັນແລະກັນເນາະ. ສຳລັບປີໜ້າເນາະ ໃຜທີ່ຍັງບໍ່ທັນມາປີນີ້ ຂໍເຊີນທຸກຄົນມາທີ່ວັດອົງຕື້ເນາະ ໃນປີໜ້າເນາະ ມາວຽນທຽນນຳກັນ ແລະກໍມາຮັບຊົມເທດສະການວັດທະນະທຳຂອງບ້ານເຮົາເນາະ ຢູ່ທີ່ວັດອົງຕື້ເນາະ ເພິ່ນຈັດທຸກປີ. ສະເພາະປີນີ້ເພິ່ນຈັດ 12 ແລະ 13 ເນາະ ມື້ນີ້ເປັນມື້ສຸດທ້າຍແລ້ວ ຜູ້ໃດບໍ່ທັນເອົາໄວ້ປີໜ້າກໍແລ້ວກັນເດີ. ສຳລັບມື້ນີ້ນົກໃນຊ່ອງນົກ Channel ເນາະ ໄບໂພລາ ແລະກະສາວໆ ສາວໆ ໂບກມືກ້ອງແດ່. ຝາກຊ່ອງແດ່ເດີ ເຂົ້າໄປເບິ່ງໄດ້ເນາະ ກັບສາວໆ ທີມອາພອນລາວ ແລະ ນົກ ພາທຳມະລີ.